ເປັນພູມປັນຍາເກົ່າແກ່ຂອງຄົນລາວ ທີ່ໄດ້ຮັບການສືບທອດກັນມາຕັ້ງແຕ່ດົນນານແລ້ວ. ເຖິງຈະເປັນອາຊີບສຸດຈະລິດ, ຖືກກົດໝາຍ, ແຕ່ແຝງໄປດ້ວຍຄວາມສ່ຽງ, ບໍ່ວ່າຈະເປັນຂັ້ນຕອນການຜະລິດ ແລະ ການຈູດບັ້ງໄຟ. ປັດຈຸບັນ, ບັ້ງໄຟໄດ້ມີຫຼາກຫຼາຍຂະໜາດ, ຕັ້ງແຕ່ບັ້ງໄຟນ້ອຍນ້ຳໜັກ 3 ກິໂລ, ບັ້ງໄຟໝື່ນ, ບັ້ງໄຟແສນ, ຈົນໄປຮອດບັ້ງໄຟລ້ານນ້ຳໜັກສູງເຖິງ 500 ກິໂລ. ຫົວໃຈຫຼັກຂອງບັ້ງໄຟທຸກບັ້ງແມ່ນໝື້. ໝື້ຈະເປັນຕົວກຳນົດຄວາມແຮງ, ຄວາມໄວ ແລະ ເປັນຕົວຊີ້ວັດວ່າບັ້ງໄຟບັ້ງນັ້ນຈະຂຶ້ນເທິງຟ້າ ຫຼື ຈະແຕກຄາຫ້າງ. ສະນັ້ນ, ການບົດ ແລະ ປະສົມໝື້ຈຶ່ງເປັນຂັ້ນຕອນທຳອິດທີ່ສຳຄັນ ທີ່ຕ້ອງໃຊ້ຄວາມຊຳນານ ແລະ ປະສົບການຂອງຊ່າງ. ການບົດຂີ້ເຈນີ້ ຄືເຮົາຕ້ອງບົດໃຫ້ມັນລະອຽດ, ການເຜົາໄໝ້ຂອງມັນມັນຊິດີ. ຖ້າມັນບໍ່ລະອຽດ ມັນກໍຄືການເຜົາໄໝ້ນີ້ມັນຊິບໍ່ແຮງ. ຂີ້ເຈຍທີ່ຖືກບົດລະອຽດແລ້ວ ຈະຖືກນຳມາຊັ່ງນ້ຳໜັກ ປະສົມກັບນ້ຳສະອາດໃຫ້ຊຸ່ມພໍປະມານ ເພື່ອບໍ່ໃຫ້ຜົງຂີ້ເຈຍປິວໄປຕາມລົມ ແລະ ປ້ອງກັນບໍ່ໃຫ້ປິວເຂົ້າປາກເຂົ້າດັງຂອງຊ່າງບັ້ງໄຟ, ເຊິ່ງສົ່ງຜົນກະທົບຕໍ່ສຸຂະພາບໃນໄລຍະຍາວ. ເມື່ອຂີ້ເຈຍຖືກປະສົມກັບນ້ຳຢ່າງຄັກແນ່ແລ້ວ, ຊ່າງກໍຈະນຳເອົາຖ່ານໄມ້ຜົງທີ່ຊັ່ງໄວ້ໃນປະລິມານພໍເໝາະພໍດີຕາມສູດສະເພາະມາປະສົມເຂົ້າກັນກັບຂີ້ເຈຍ. ເມື່ອວັດຖຸສອງຢ່າງມາລວມກັນເປັນໜຶ່ງ, ພວກມັນກໍຈະກາຍເປັນວັດຖຸໄວໄຟທີ່ມີອັນຕະລາຍຮ້າຍແຮງ. ປະກາຍໄຟພຽງເລັກນ້ອຍກໍຈະເຮັດໃຫ້ພວກມັນມອດໄໝ້ທຸກຢ່າງທີ່ຢູ່ໃກ້ມັນໄດ້. ເຮົາປະສົມໝື້ ເຮົາຕ້ອງອັນນັ້ນພໍດີ ພໍດີ, ແຕ່ບັ້ງໄຟແຕ່ລະຂະໜາດ ໄວໂພດເຮົາກໍເພີ່ມຖ່ານ, ໝື້ແຮງໂພດ ອັນນັ້ນເຮົາກໍເພີ່ມຂີ້ເຈຍເຂົ້າອີກ. ບັ້ງໄຟນ້ອຍເຮົາກໍຊິປະສົມສ່ວນໜ້ອຍ, ມັນກໍເຮັດໝື້ອ່ອນ, ໝື້ບໍ່ແຮງຄືບັ້ງໄຟໃຫຍ່. ຖ້າເອົາໝື້ບັ້ງໄຟແສນມາເຮັດບັ້ງໄຟນ້ອຍກໍແຕກອີກຄືເກົ່າ. ການເຄິ່ງເອົາຂີ້ຖ່ານທີ່ບົດບໍ່ລະອຽດອອກ ຈະຊ່ວຍໃຫ້ການເຜົາໄໝ້ຂອງໝື້ດີຍິ່ງຂຶ້ນ. ທຸກຄັ້ງທີ່ປະສົມໝື້ແລ້ວ, ຊ່າງບັ້ງໄຟຕ້ອງໄດ້ເອົາມາຈູດເພື່ອທົດລອງຄວາມແຮງ. ການທົດລອງດັ່ງກ່າວນີ້ບໍ່ສາມາດໃຊ້ເຄື່ອງຈັກວິທະຍາສາດໃດໆເຂົ້າມາຊ່ວຍກຳນົດເປັນຫົວໜ່ວຍວັດແທກໄດ້, ຕ້ອງອາໄສທັກສະ ແລະ ປະສົບການພຽງຢ່າງດຽວເທົ່ານັ້ນ. ເມື່ອໄດ້ໝື້ທີ່ແຮງພໍດີກັບການເຮັດບັ້ງໄຟແລ້ວ, ມັນກໍຈະຖືກນຳມາປະສົມໃຫ້ເຂົ້າກັນດ້ວຍເຄື່ອງຈັກອີກເທື່ອໜຶ່ງ. ໃນຂັ້ນຕອນການເຮັດໝື້ ແມ່ນຫ້າມສູບຢາຢ່າງເດັດຂາດ, ເພາະອາດເຮັດໃຫ້ເກີດເປັນເຊື້ອໄຟລຸກລາມໄດ້. ທໍ່ປລາສຕິກແບບໜຽວພິເສດ ແມ່ນເປັນທີ່ນິຍົມນຳໃຊ້ເຮັດບັ້ງຂອງບັ້ງໄຟ ແທນກະບອກໄມ້ໄຜ່ ຫຼື ເຫຼັກໃນສະໄໝກ່ອນ, ເພາະທໍ່ປລາສຕິກມີນ້ຳໜັກເບົາ, ທົນທານຕໍ່ແຮງອັດໄດ້ດີ ແລະ ທີ່ສຳຄັນ, ເວລາເກີດອຸບັດເຫດບັ້ງໄຟແຕກ ຈະບໍ່ເປັນອັນຕະລາຍຮ້າຍແຮງເທົ່າບັ້ງທີ່ເຮັດດ້ວຍເຫຼັກ. ຂີ້ຊາຍຈະຖືກຮ່ອນເອົາຫີນ ແລະ ຂີ້ເຫຍື້ອອອກໃຫ້ໝົດ, ເພາະເມັດຫີນນ້ອຍໆພຽງເມັດດຽວກໍຈະສາມາດເຮັດໃຫ້ບັ້ງແຕກຄາບລັອກໄດ້. ກ່ອນຈະນຳເອົາມາຖອກໃສ່ບລັອກຈົນເຕັມ ເພື່ອເປັນຕົວຊ່ວຍຮັບແຮງອັດໃຫ້ກັບທໍ່ປລາສຕິກໃນເວລາອັດບັ້ງໄຟ. ຕ້ອງເຄິ່ງເນາະ, ຄັນບໍ່ເຄິ່ງນີ້ ເມັດຫີນເຂົ້ານີ້ບັດອັດລະ ທໍ່ມັນຍືດລະ ມັນຈະໃຫ້ແຕະ. ຕອນເຮົາຊິເອົາທໍ່ລົງ ເຮົາຕ້ອງເບິ່ງວ່າທໍ່ນີ້ມີຮອຍບິນບໍ່, ມີບ່ອນແຕະບໍ່, ເຮົາຕ້ອງສັງເກດເບິ່ງ. ການອັດບັ້ງໄຟໃນອະດີດຈະໃຊ້ແຮງງານຄົນຕຳເອົາ, ແຕ່ປັດຈຸບັນເຕັກໂນໂລຊີໄດ້ເຂົ້າມາມີບົດບາດສຳຄັນໃນຂັ້ນຕອນນີ້. ການອັດດ້ວຍເຄື່ອງອັດໄຮໂດລິກ ຈະເຮັດໃຫ້ປະຢັດເວລາໃນການອັດບັ້ງໄຟໄດ້ຫຼາຍເທົ່າ. ບັ້ງໄຟນ້ອຍທົ່ວໄປຈະອັດຢູ່ 100 ເຖິງ 150 ກິໂລກຣາມຕໍ່ຕາລາງຊັງຕີແມັດ. ສ່ວນບັ້ງໄຟໃຫຍ່ເຊັ່ນ ບັ້ງໄຟແສນ ຈະອັດດ້ວຍຄວາມແຮງທີ່ 400 ກິໂລກຣາມຕໍ່ຕາລາງຊັງຕີແມັດ, ໃຊ້ເວລາປະມານ 5 ຊົ່ວໂມງ. ການອັດບັ້ງໄຟນີ້ແມ່ນຈະອັດເທື່ອລະໜ້ອຍ ດ້ວຍຈຳນວນມື້ທີ່ເທົ່າກັນ ແລະ ສະໝ່ຳສະເໝີ. ລູກອ້າຍ ລູກນ້ອງ ລູກເຮົານີ້ ສາມຄອບຄົວ ແລ້ວກະມີໝູ່ ໝູ່ຂອງຫຼານຂອງລູກຫັ້ນແຫຼະ ມາເຮັດນຳກັນ. ຜູ້ມັກກັບຜູ້ເປັນ ແລ້ວກະມາສອນໃສ່ກັນແຫຼະ. ແລງໆກັນພຸ້ນແຫຼະ 9 ໂມງ 10 ໂມງກາງຄືນບໍ່ໄດ້ນອນແຫຼະ. ກິນເຂົ້າທ່ຽງແລ້ວກະມາເຂົ້າການຈັກໆໆ ພໍໃຜພໍມັນ ກະບໍ່ໄດ້ເຫິງ ມັນໄລຍະຊົ່ວສັ້ນ ເລັ່ງແທ້ໆກະຫວ່າງເດືອນ. ເມື່ອອັດສຳເລັດແລ້ວ, ບັ້ງໄຟຈະຖືກຖອດອອກຈາກບລັອກດ້ວຍຄວາມລະມັດລະວັງ, ເພາະສຳລັບພວກເຂົາແລ້ວ, ກວ່າຈະໄດ້ບັ້ງໄຟແຕ່ລະບັ້ງນັ້ນບໍ່ແມ່ນເລື່ອງງ່າຍ ແລະ ມັນຄືຜົນງານແຫ່ງຄວາມມານະພະຍາຍາມ. ທໍ່ທີ່ເຫຼືອອອກມາຈາກການອັດມືນັ້ນຈະຕັດຖິ້ມ, ແລ້ວກົ້ນຂອງບັ້ງໄຟຈະຖືກອັດດ້ວຍໄມ້ກົມໆທີ່ມີຮູ, ເຊິ່ງເອີ້ນວ່າເທີດ. ຫຼັງຈາກນັ້ນຈຶ່ງວັດແທກເພື່ອໝາຍຮູຍອດກ່ອນຈະນຳໄປເຈາະ. ຍອດນະຄືແຕ່ເຄິ່ງ ແຕ່ໝາຍນີ້ຮອດໝາຍນີ້ຍອດ. ໂຕນີ້ກະແມ່ນຮູໄຟກິນ ຮູໄຟກິນໂຕນີ້. ເມື່ອເຈາະຮູເທົາສຳເລັດ, ບັ້ງໄຟກໍຈະຖືກນຳໄປເຈາະຮູນ້ຳ. ເຮົາໃຊ້ສະຫວັນເຈາະ ແລ້ວກະໃສ່ນ້ຳ. ຖ້າວ່າເຮົາແທງເຂົ້າໄປ ມັນຂາດນ້ຳ ເຮັດໃຫ້ດອກສະຫວັນນີ້ມັນຮ້ອນນະ ມັນເຮັດໃຫ້ເກີດໄຟໄດ້ ຖ້າມັນຮ້ອນ. ການເຈາະຮູນ້ຳເປັນອີກຂັ້ນຕອນໜຶ່ງທີ່ສຳຄັນ. ຖ້າເຈາະຮູຜິດພ້ຽນຈາກຈຸດສູນກາງ ຈະເຮັດໃຫ້ບັ້ງໄຟນັ້ນເສຍຫາຍ ແລະ ໃຊ້ການບໍ່ໄດ້. ຖ້າຟືນເອົາໄປຈູດ, ບັ້ງໄຟກໍຈະແຕກທັນທີ. ຂັ້ນຕອນນີ້ຈຶ່ງຕ້ອງໃຊ້ຄວາມຊຳນານ ແລະ ຄວາມລະມັດລະວັງເປັນພິເສດ, ໂດຍຊ່າງຜູ້ມີປະສົບການຢ່າງໜ້ອຍສອງຄົນ. ຫຼັງຈາກເຈາະຮູນ້ຳສຳເລັດ, ບັ້ງໄຟຈະຖືກສັ່ນໄວ້ ແລະ ຕາກໄວ້ໃນບ່ອນຮົ່ມຢ່າງໜ້ອຍ 7 ມື້ ເພື່ອໃຫ້ມືແຫ້ງດີ, ຈຶ່ງສາມາດນຳໄປຂວາງຮູໃນຂັ້ນຕໍ່ໄປ. ການຂວາງຮູເປັນຂັ້ນຕອນທີ່ອັນຕະລາຍທີ່ສຸດໃນການຜະລິດບັ້ງໄຟ, ເພາະຕອນນີ້ມືໃນບັ້ງໄຟແຫ້ງດີແລ້ວ, ຫາກມີຄວາມຮ້ອນພຽງເລັກນ້ອຍກໍອາດຈະເຮັດໃຫ້ເກີດປະກາຍໄຟໄດ້. ຊ່າງບັ້ງໄຟຕ້ອງມີຄວາມລະມັດລະວັງ ແລະ ສັງເກດຢ່າງລະອຽດ. ແຮ່ງເປັນຕາຢ້ານການຂວາງນະ ໄປຫຼາຍບັ້ງແລ້ວ. ການຂວາງນີ້ເຮົາຕ້ອງເບິ່ງການໝູນຂອງເຫຼັກຂວາງຂອງເຮົາ ແລ້ວກະຂີ້ມືທີ່ຕົກອອກມາຈາກບັ້ງໄຟນະ ມັນຕົກອອກມາຫຼາຍບໍ່ ອອກມາໜ້ອຍບໍ່. ຖ້າວ່າມັນຫຼາຍ ສະແດງວ່າມັນເຂົ້າ ມັນກິນຫຼາຍ. ຂີ້ມືທີ່ເຮົາຂວາງແລ້ວມັນບໍ່ຕົກອອກມານະ ກໍຄືເຫຼັກນັ້ນນະ ມັນເບິດຄົມແລ້ວ. ສ່ວນເຫຼັກຂວາງທີ່ໃຊ້ເຈາະກໍຕ້ອງຄົມຢູ່ໃນລະດັບທີ່ພໍດີ. ຖ້າຄົມເກີນໄປຈະເຮັດໃຫ້ຮູບັ້ງໄຟຜິດໄປຈາກຈຸດສູນກາງ ຫຼື ຖ້າເຫຼັກຂວາງປູເກີນໄປ ກໍຈະເຮັດໃຫ້ເກີດການສຽດສີຢູ່ຈຸດເກົ່າ, ພາໃຫ້ເກີດຄວາມຮ້ອນ ແລະ ປະກາຍໄຟໄດ້ງ່າຍ. ຕາມທຳມະດາ, ບັ້ງໄຟຈະປະກອບດ້ວຍສາມພາກສ່ວນ ຄືຕົວບັ້ງໄຟ, ໄມ້ໜວດກຸ້ງ ແລະ ຫາງ. ເວົ້າສະເພາະສ່ວນຫາງຂອງບັ້ງໄຟ ກໍຖືວ່າເປັນສ່ວນສຳຄັນຕໍ່ການກຳນົດທິດທາງຂອງບັ້ງໄຟ. ຖ້າຫາງເບົາເກີນໄປ ຈະເຮັດໃຫ້ບັ້ງໄຟແກວ່ງ ແລະ ເສຍທິດທາງໄດ້ງ່າຍ ຫຼື ຫາງໜັກເກີນໄປ ກໍຈະເຮັດໃຫ້ບັ້ງໄຟຂຶ້ນຊ້າ, ຕົກໄວ ແລະ ໄປບໍ່ໄດ້ໄກ. ຖ້ານ້ຳໜັກຂອງຫາງມີຄວາມສົມດຸນກັບຕົວບັ້ງໄຟ, ບັ້ງໄຟຈະຂຶ້ນຟ້າໄດ້ຢ່າງງົດງາມ ແລະ ຕົກລົງດິນໃນລວງນອນ, ເຮັດໃຫ້ສັງເກດເຫັນງ່າຍ, ພ້ອມທັງສາມາດຫຼົບຫຼີກໄດ້ທັນເວລາ. ຫາງບັ້ງໄຟແມ່ນນິຍົມເຮັດດ້ວຍໄມ້ໄຜ່, ໂດຍການເອົາໄມ້ໄຜ່ຫວານມາຕົ້ມ ແລ້ວເບັດໃຫ້ຊື່ດ້ວຍຄວາມຮ້ອນ, ໂຖມນ້ຳ ແລ້ວນຳໄປຂັດຕາໄມ້ອອກໃຫ້ລະອຽດ ກ່ອນຈະນຳໄປຕັດຕາມຂະໜາດທີ່ເໝາະສົມ ແລ້ວບາກໃຫ້ເປັນຂໍ້ຕໍ່ເພື່ອຍຶດກັບຕົວບັ້ງໄຟ. ອາຊີບເສີມກໍແມ່ນ ແຕ່ວ່າອາຊີບຫຼັກກໍຄືເຮັດນາຫັ້ນແຫຼ້ວ. ແຕ່ວ່າຕົກແລງມາ ເຮົາເອົາເຂົ້າຂຶ້ນເລົ້າຂຶ້ນຫຍັງແລ້ວ ແລ້ວກໍບໍ່ມີວຽກ ເວົ້າງ່າຍໆຊະ. ບໍ່ມີວຽກກໍເລີຍເຮັດບັ້ງໄຟນີ້ແຫຼະ ເຮັດກິດຈະກຳບັ້ງໄຟຈູດໃນງານປະເພນີຕ່າງໆນີ້ແຫຼະ ພໍໄດ້ລາຍໄດ້ເສີມຫັ້ນນາ ໃສ່ຄອບຄົວເຮືອນຊານ ກໍລາຍໄດ້ກໍໄດ້ ກໍບໍ່ຫຼາຍດອກ ພໍໄດ້ໃຊ້ໄດ້ຈ່າຍນີ້ແຫຼະ. ກັບນີ້ແຫຼະ ລູກຫຼານເຮົານີ້ແຫຼະ ພາກັນເຮັດນຳກັນ ກໍບໍ່ໄດ້ແມ່ນຜູ້ອື່ນຜູ້ໄກດອກ ມີແຕ່ລູກຫຼານທັງໝົດ. ປະສົມມື ໂຄ້ງກໍເປັນ ມັດກໍເປັນ ການຈູດກໍເປັນ ເຮັດຈົບກໍບາງເທື່ອໄດ້ໄປເຮັດຕໍ່ ກໍບໍ່ໄດ້ເຮັດຕໍ່ກໍເຮັດເອົາໄຟ. ຈາກນັ້ນກໍຫໍ່ຄຽນດ້ວຍສະກອດໄຊ ຫຼື ສະກອດທີ່ມີສີສັນສວຍງາມ. ແລະ ອີກໜຶ່ງສ່ວນປະກອບສຳຄັນຂອງບັ້ງໄຟ ນັ້ນກໍຄືໄມ້ໜວດກຸ້ງ ຫຼື ໄມ້ຫຼ່ຽມບັ້ງໄຟ ທີ່ຈະຊ່ວຍຍຶດຕົວບັ້ງໄຟ ແລະ ຫາງບັ້ງໄຟໃຫ້ຕິດກັນແໜ້ນໜາຫຼາຍຂຶ້ນ. ອັນນີ້ໄມ້ໜວດກຸ້ງ ຄັນເວົ້າຕາມພາສາບ້ານໜຶ່ງ ເວົ້າໜຶ່ງວ່າໄມ້ດາມ ໄມ້ດາມມັນບັ້ງໄຟ ຕໍ່ຈາກຫາງມາຫາບັ້ງນີ້ ມັດຄຶ່ງບັ້ງກັບອັນນີ້ແຫຼະໃສ່ກັນ. ຫຼັງຈາກມັດລຽບຮ້ອຍ ເຂົາກໍຈະໄປແນະເນາະ ແນະໃຫ້ມັນຊື່ ແລ້ວກໍຢອດກາວລົງ ແນະມັນຊື່ງາມແລ້ວເນາະ ແລ້ວເຂົາກໍຢອດກາວລົງ ບ່ອນມີລວດນີ້ ກັບບ່ອນເຊືອກຟາງນີ້ ຟາງນີ້ ເຊືອກຟາງນີ້ ເຂົາກໍມ້ຽນຟາງ ມັນແລ້ວງາມລຽບຮ້ອຍເນາະ ເຂົາກໍຢອດກາວລົງ. ຄັນຊື່ໄປແລ້ວນີ້ ຈູດແຈດຂຶ້ນໄປແລ້ວ ເຮົາຈັ່ງໄດ້ເງິນ. ຄັນເບິ່ງໃດຈູດແລ້ວບໍ່ແຈດຂຶ້ນໄປແລ້ວ ຖືວ່າບໍ່ໄດ້ເງິນ ກໍຄືຫຼຸບ. ກໍຫຼຸບແລ້ວແຫຼະ ຫຼຸບນະ ເຫັນແລ້ວແຫຼະ ຂຶ້ນວີດຂຶ້ນໄປ ໄດ້. ອັນນີ້ແລ້ວ ໃນການຊື້ບັ້ງໄຟໄປແລ້ວນີ້ ກໍໃຫ້ຮັກສົມຮັກສາແລ້ວ ເວົ້າງ່າຍໆຊະ ບໍ່ໃຫ້ບັ້ງໄຟເຈົ້າຂອງນີ້ ຕົວທີໜຶ່ງນີ້ ຫຼຸດມືເນາະ ສອງມານີ້ ບໍ່ໃຫ້ຕາກແດດ ມັນຮ້ອນ ແລ້ວກໍມັນແຫ້ງແມ່ນບໍ່ ມັນກອບບາດນີ້ ບັ້ງໄຟມັນກໍລ້າວ. ຄັນຮັກສາໂຕນີ້ໄດ້ ຖືວ່າເວລາເຮົາຈູດ ເວລາຫຍັງໆນະ ມັນກໍຂຶ້ນງາມ. ຕອນນີ້ບັ້ງໄຟໄດ້ສຳເລັດຢ່າງຈົບງາມ, ແຕ່ພາລະໜ້າທີ່ຂອງຊ່າງບັ້ງໄຟຍັງບໍ່ທັນເສັດສິ້ນ. ເພາະວ່າຄວາມທ້າທາຍອີກຫຼາຍປະການລໍຖ້າພວກເຂົາເຈົ້າຢູ່ເບື້ອງໜ້າ, ເຊິ່ງມັນຄືເວລານາທີທີ່ສຳຄັນທີ່ສຸດທີ່ຈະພິສູດຝີມືຂອງພວກເຂົາ, ນັ້ນກໍຄືການຈູດບັ້ງໄຟ. ເອົາ ພ້ອມແລ້ວບໍ່? ອັນຊຸມຜູ້ບ່າວນີ້ ເພິ່ນວ່າບໍ່ໄດ້ແມ່ນແດດເດ້ ເດືອນແຈ້ງ ເດືອນແຈ້ງ. ກໍຖືວ່າເປັນການຫວ່ານເນາະ ຖືວ່າເພິ່ນຫາແກ້ວເປັນຄັ້ງທີສອງແລ້ວເດີພີ່ນ້ອງເດີ. ຖືວ່າດຽວນີ້ບັ້ງໄຟທາງທ່ານໄກສອນເນາະ ກໍຖືວ່າພ້ອມແລ້ວ. ບັ້ງໄຟບັ້ງທຳອິດຂອງພວກເຂົາໄດ້ຖືກຈູດຂຶ້ນຟ້າຢ່າງສະຫງ່າງາມ ແລະ ຕົກລົງມາຮອດພື້ນດິນຢ່າງປອດໄພ, ຖືເປັນເລີກທີ່ດີສຳລັບທຸກຄົນ. ແລະ ບັ້ງໄຟບັ້ງຕໍ່ໆໄປກໍຖືກນຳຂຶ້ນຫ້າງ ແລະ ຈູດຕາມລຳດັບ, ອັນໄດ້ສ້າງຄວາມຕື່ນຕາຕື່ນໃຈໃຫ້ຜູ້ຊົມທີ່ຫຼັ່ງໄຫຼເຂົ້າມາທົ່ວທຸກສາລະທິດ. ໃນຂະນະດຽວກັນ, ຍັງມີຄົນກຸ່ມໜຶ່ງທີ່ຕ້ອງຢູ່ກັບຄວາມໝົ່ນໝອງຂອງເສດມືດ. ພວກເຂົາຄືຜູ້ກຳນົດຊະຕາກຳຂອງບັ້ງໄຟທຸກໆບັ້ງຢູ່ໃນງານບຸນ. ບັ້ງໄຟແຕ່ລະບັ້ງຈະຊັດຂຶ້ນຟ້າຢ່າງສວຍງາມ ຫຼື ແຕກຄາຫ້າງ ແມ່ນຂຶ້ນຢູ່ກັບສີມືຂອງຊ່າງຜູ້ແທງຮູຍອດ ແລະ ການຜັດການລ້າງທີ່ພໍດີ. ຖ້າບັ້ງໄຟປຽກເກີນໄປກໍຈະຈູດບໍ່ຂຶ້ນ. ກົງກັນຂ້າມ, ຫາກແຫ້ງເກີນໄປ ຫຼື ບັ້ງໄຟໄດ້ຮັບການກະທົບກະເທືອນ ກໍຈະແຕກຄາຫ້າງໄດ້. ນັ້ນໝາຍເຖິງການສ່ຽງຊີວິດຂອງຊ່າງບັ້ງໄຟຜູ້ຂຶ້ນໄປມັດບັ້ງໄຟຢູ່ເທິງຫ້າງ. ເຖິງແມ່ນວ່າບຸນບັ້ງໄຟແຕ່ລະທີ່ແຕ່ລະບ່ອນຈະມີການຫຼິ້ນທີ່ບໍ່ຄືກັນ ແລະ ສະໂມສອນບັ້ງໄຟແຕ່ລະສະໂມສອນຈະມີວິທີການຈູດທີ່ແຕກຕ່າງກັນ, ແຕ່ໜ້າທີ່ຂອງບຸລຸດບັ້ງໄຟທຸກຄົນມີພຽງສິ່ງດຽວຄື ແທງໃຫ້ດີ, ສີໃຫ້ແຫ້ງ ແລະ ຈູດໃຫ້ຂຶ້ນ. ກ່ອນເຮົາຊິຈູດບັ້ງໄຟຂຶ້ນ ເຮົາຕ້ອງໄດ້ແນະນຳເຂົາ ເອົາຄົນອອກໃຫ້ມັນໄກບ່ອນສະຖານທີ່ຈູດນັ້ນພຸ້ນແຫຼະ ເຖິງວ່າມີຄວາມປອດໄພທີ່ສຸດພຸ້ນແຫຼະ ເຮົາຈັ່ງສະຕາດຂຶ້ນ. ເພາະວ່າບັ້ງໄຟມັນບໍ່ໄດ້ມີພວງມາໄລເດ້ ມັນຈະຂຶ້ນໄປແນວໃດມັນກໍຂຶ້ນແລ້ວ. ອັນໃນໃຈເຮົາກໍບໍ່ຢາກໃຫ້ມັນຕົກໃສ່ຜູ້ໃສ່ຄົນດອກ ຢາກໃຫ້ມັນຕົກບ່ອນບໍ່ມີຫຍັງພຸ້ນແຫຼ້ວ. ແຕ່ວ່າມັນຂຶ້ນໄປແລ້ວ ຈັກມັນຊິມາແນວໃດແລ້ວ. ຈິດໃຈຂອງເຂົາເຈົ້າແທ້ນີ້ ເຂົາຢາກໃຫ້ຄຸມຫົວຈູດເນາະ. ເຮົາເອົາໂຕຄວາມປອດໄພມາກ່ອນ ແລ້ວກໍຄຳແນະນຳຂອງທ່ານເຈົ້າແຂວງ ທ່ານຄຳພູນ ຕຸໄພທູນ ເຮົາຍຶດໝັ້ນໂຕນີ້ ແລະກໍ